ບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວ, ມາພໍ້ກັນຢູ່ໄຮ່ຢູ່ນາເນາະພີ່ນ້ອງເນາະ. ມື້ນີ້ກະສາວຕຸກກະມາໄຮ່ມານາ ມາຂຸດຈິລໍ, ແລ້ວກະບ່າວດອນກັບລຸງເພິ່ນກະມາໄຖຫຸ້ມນາເນາະພີ່ນ້ອງເນາະ. ດຽວມື້ນີ້ສາວຕຸກຈະມາພາພໍ່ແມ່ພີ່ນ້ອງມາເບິ່ງ, ສາວຕຸກຈະມາຣີວິວລົດໄຖນາ, ລົດໄຖນາຂອງຄອບຄົວຂອງສາວຕຸກເນາະພີ່ນ້ອງເນາະ. ເປັນລຸ້ນຂອງສະຫຍາມຄູໂບຕ້າເນາະພີ່ນ້ອງ. ລົດຄັນນີ້ນີ້ທົນທານອີ່ຫຼີພີ່ນ້ອງ, ຊື້ຕັ້ງແຕ່ຕອນທີ່ສາວຕຸກນະ ຢູ່ກັບບ່າວດອນປີແລກເນາະພີ່ນ້ອງເນາະ ທີ່ຊື້ມານີ້. ສາວຕຸກຢູ່ກັບບ່າວດອນນະ ປະມານເດືອນສອງເດືອນກະ ພໍ່ແມ່ກະເລີ່ມຊື້ລົດໄຖນາເນາະພີ່ນ້ອງເນາະ, ຈົນຮອດທຸກມື້ນີ້ຍັງບໍ່ເຄີຍຜ່າຈັກເທື່ອ. ແລ້ວກະມີສ້ອມມີແປງບ້າງ ແຕ່ກະບໍ່ກ່ຽວກັບຈັກເນາະພີ່ນ້ອງເນາະ. ແລ້ວລົດຄັນນີ້ເປັນຂອງໄທ 100% ເດີພີ່ນ້ອງ. ໄປ ດຽວສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງເນາະພີ່ນ້ອງເນາະ, ຈະພາພໍ່ແມ່ພີ່ນ້ອງໄປເບິ່ງນຳ ແລ້ວກະຈະໃຫ້ບ່າວດອນໄຖຫຸດໄປເລີຍເນາະພີ່ນ້ອງ, ໄປເບິ່ງນຳສາວຕຸກເດີ. ມາກັບລົດໄຖນາ ເອົາ ເອົາ ອໍແອ ມາກັບລົດໄຖນາເນາະພີ່ນ້ອງ. ລົດຄັນນີ້ນະ ເອົາ ສະບາຍ ເອົາເອງໄດ້ເລີຍ. ລົດຄັນນີ້ນີ້ຂອງໄທເນາະພີ່ນ້ອງເນາະ, ລົດຂອງໄທເດີ ນີ້ເດີ ຂອງໄທ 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 ໝັ້ນໃຈ 100% ເນາະພີ່ນ້ອງ ວ່າເປັນຂອງດີເນາະພີ່ນ້ອງເນາະ. ຍອມຮັບວ່າລົດໄຖຄັນນີ້ນະດີເນາະພີ່ນ້ອງ, ເພາະວ່າເລີ່ມຊື້ຕັ້ງແຕ່ປີທີ່ສາວຕຸກເອົາກັບບ່າວດອນປີແລກເນາະພີ່ນ້ອງເນາະ. ສາວຕຸກເອົາກັບບ່າວດອນນີ້ປະມານບໍ່ກີ່ເດືອນເນາະພີ່ນ້ອງ, ປະມານເດືອນສອງເດືອນເນາະພີ່ນ້ອງ. ແລ້ວກະພາກັນ ແລ້ວກະພໍ່ຂອງສາວຕຸກກະໄປເຮັດເຮືອນໃຫ້ພີ່ນ້ອງ, ແລ້ວກະໄດ້ເງິນຈາກເຮັດເຮືອນໝ່ອງນັ້ນ ແລ້ວກະມາຊື້ລົດໄຖນີ້ເນາະ, ແຕ່ວ່າບໍ່ໄດ້ຊື້ສົດເນາະພີ່ນ້ອງ. ແຕ່ວ່າລົດຄັນນີ້ນະ ພໍ່ຂອງສາວຕຸກນະໄປເຮັດເຮືອນໃຫ້ເຂົາເຈົ້າ ແລ້ວກະມາ ຄືແບບວ່າເປັນລົດຜ່ອນເນາະພີ່ນ້ອງ, ບໍ່ແມ່ນຊື້ສົດເດີ ເປັນລົດຜ່ອນ. ຄືເງິນຂອງ ສ່ວນເງິນທີ່ອອກໄປກ່ອນນະ ຄືເງິນຂອງພໍ່ຂອງສາວຕຸກທີ່ເພິ່ນເຮັດເຮືອນເນາະພີ່ນ້ອງເນາະ, ແລ້ວກະສ່ວນທີ່ເຫຼືອທີ່ຜ່ອນນະ ກະຄືຂອງເອື້ອຍຂອງສາວຕຸກສອງຄົນເນາະພີ່ນ້ອງ, ກະຄືສາວຫຼ້າ ສາວຫຼ້າ ແລ້ວກະຂອງເອື້ອຍກົກຂອງສາວຕຸກ ຄົນທີ່ເພິ່ນມາຢາມບ້ານຫວ່າງກີ້ນີ້ເນາະພີ່ນ້ອງ, ຄືເຈ້ນາງຂອງເຮົານັ້ນເອງ. ເພາະວ່າຕອນນັ້ນກະທາງສາວຫຼ້າເພິ່ນກະຍັງຫາເງິນຢູ່ປະເທດໄທເນາະພີ່ນ້ອງ, ແຕ່ວ່າສາວຕຸກກະ ຕອນນັ້ນສາວຕຸກຍັງບໍ່ໄດ້ໄປຫາເງິນເນາະ, ເພາະວ່າສາວຕຸກ ຈາກທີ່ສາວຕຸກມີຄອບຄົວແລ້ວ ສາວຕຸກກະຢູ່ບ້ານປະມານ 2 ປີເນາະພີ່ນ້ອງ. ກໍຄືລົດຄັນນີ້ນີ້ ຄືແບບວ່າທົນທານອີ່ຫຼີພີ່ນ້ອງ, ສູ້ທຸກງານ ເຮັດທຸກງານ ລາກແບກຫາມທຸກຢ່າງ, ເຂົ້າກໍໃສ່ແບບວ່າເຕັມທີ່ເລີຍພີ່ນ້ອງ, ໃສ່ເຂົ້າແບບເຕັມທີ່ ບໍ່ມີຂ້ອງບໍ່ມີຄາ ໄປໄດ້ຢ່າງແບບສະບາຍເລີຍເນາະພີ່ນ້ອງເນາະ. ອັນນີ້ຄືລຸ້ນຄູໂບຕ້າ. ມ່ວນບໍ່? ມ່ວນບໍ່? ລຸ້ນຫຍັງເກາະລົດນີ້? ອັນນີ້ນະ ສະຫຍາມຄູໂບຕ້າ ສະຫຍາມຄູໂບຕ້າເນາະພີ່ນ້ອງເນາະ. ລຸ້ນ ແຮງມ້າ ລຸ້ນຂອງລົດຄັນນີ້ຄືສະຫຍາມຄູໂບຕ້າເນາະພີ່ນ້ອງ, ເປັນລຸ້ນເກົ່າເນາະພີ່ນ້ອງເນາະ. ເບິ່ງຈາກໂຄງມັນກະ ເບິ່ງຈາກໂຄງໝົງຫົວມັນນະກໍຮູ້ເນາະພີ່ນ້ອງເນາະ ວ່າເປັນລຸ້ນເກົ່າ. ແຕ່ເຖິງຊິເປັນລຸ້ນເກົ່າ ແຕ່ທົນທານເດີພີ່ນ້ອງ, ບໍ່ເຄີຍຜ່າຈັກເທື່ອເນາະພີ່ນ້ອງເນາະ. ຈະມີສ້ອມບ້າງກະແຄ່ເລັກໆນ້ອຍໆ ຄືພວກເບກ ພວກເບກ ພວກອັນນີ້ເນາະ ນີ້ ອາໄຫຼ່ແຖວຂ້າງນອກນີ້ ຢາງພວກ ສາມເທື່ອລະ ປີ້ນຫ້າເທື່ອ. ເຈົ້າເຮັດປີ້ນເທື່ອໜຶ່ງແມ່ນບໍ່? ພໍ່ໃຫຍ່ເສີດ ເຈົ້າກໍເຮັດປີ້ນແມ່ນບໍ່? ເຮັດເທື່ອໜຶ່ງ. ຄວາມທົນທານນະພີ່ນ້ອງ ຈັກສ່ຳໃດ ພິສູດໄດ້ຈາກຝີມືຄົນຂັບ ພິສູດໄດ້ຈາກຝີມືຄົນຂັບ ຄືປີ້ນສາມເທື່ອສີ່ເທື່ອເລີຍພີ່ນ້ອງ. ຍັງບໍ່ມີອີ່ຫຍັງສາມາດເຮັດອີ່ຫຍັງກັບລົດຄັນນີ້ໄດ້ນະພີ່ນ້ອງເນາະ, ຄືແບບວ່າໄປໄດ້ຢ່າງສະບາຍເລີຍ. ເອົ້າ ທາງພີ່ນ້ອງຂອງສາວຕຸກນະ ທາງນ້າບ່າວນ້າສາວນະ ເພິ່ນຫາກະຊື້ ເພິ່ນກະຊື້ດົນແລ້ວແຫຼະ ແຕ່ວ່າເພິ່ນຊື້ນຳຫຼັງລົດຂອງສາວຕຸກເນາະພີ່ນ້ອງເນາະ. ແລ້ວເພິ່ນເວົ້າວ່າ ໂອ້ຍ ລົດຄັນນີ້ນະດີເດ້ ເພິ່ນວ່າ ລົດຄັນນີ້ນະ ມັນເປັນລົດສະໄໝເກົ່າ ສະໄໝເກົ່າມັນຊິດີ ຄືຂອງ ຂອງອັນນ້າບ່າວຂອງສາວຕຸກນະ ເພິ່ນຜ່າຈັກມາເທື່ອໜຶ່ງແລ້ວພີ່ນ້ອງ ແຕ່ວ່າອັນລົດຄັນນີ້ຂອງອັນຄອບຄົວສາວຕຸກນະ ຍັງບໍ່ເຄີຍຜ່າຈັກເທື່ອເນາະພີ່ນ້ອງເນາະ. ເນີ້ຍ ເຖິງຈະເກົ່າ ແຕ່ເກົ່ານະຈ໊ະ ເນີ້ຍ ຂອງໄທພີ່ນ້ອງ. ນີ້ແຫຼະ ເປັນຫຍັງ ຍ້ອນຫຍັງຄົນລາວເຮົາຈຶ່ງນິຍົມໃຊ້ຂອງໄທ ຈຶ່ງນິຍົມໃຊ້ຂອງໄທ ກໍຍ້ອນເຫດຜົນນີ້ແຫຼະພີ່ນ້ອງ. ເສຍໜັກ ເສຍໜັກເສຍແພງ ແຕ່ເຮົາເສຍເທື່ອດຽວເນາະພີ່ນ້ອງເນາະ. ຖ້າຫາກວ່າເຮົາບໍ່ໃຊ້ຂອງໄທນີ້ກະ ດຽວກະຈັກກະເປັນຫັ້ນເປັນນີ້ ຈາກທີ່ເຮົາຊື້ຂອງແພງຢູ່ແລ້ວ ວ່າຍາມນັ້ນມັນເປັນຫັ້ນເປັນນີ້ມາ ເຮົາກໍຕ້ອງໄດ້ສ້ອມໄດ້ແປງມັນເນາະພີ່ນ້ອງເນາະ. ແຕ່ວ່າຂອງໄທນີ້ໝັ້ນໃຈໄດ້ເລີຍວ່າບໍ່ມີບັນຫາແນ່ນອນເນາະພີ່ນ້ອງ. ຄືເຂົາວ່າຫັ້ນແຫຼະ ຊື້ຂອງໄທມານີ້ ຍາມຂີ່ມານີ້ ຂີ່ຈົນລືມ ຂີ່ຈົນລືມ ມັນກໍບໍ່ໄດ້ເປັນອີ່ຫຍັງງ່າຍໆເນາະພີ່ນ້ອງເນາະ. ຖ້າຫາກວ່າຊິເປັນກໍເປັນແຄ່ສ່ວນເລັກສ່ວນໜ້ອຍເນີ້ຍ. ແຕ່ວ່າລົດຂອງສາວຕຸກນີ້ບໍ່ມີຕາແລ້ວເດີພີ່ນ້ອງ ເພາະວ່າທາງໄອ້ພໍ່ໃຫຍ່ເສີດເພິ່ນຂີ່ໄປຕຳຕາຫຼາຍປີທີ່ແລ້ວແລ້ວພີ່ນ້ອງເອີຍ. 7 ແຮງເຄິ່ງ ຮະ? 7 ແຮງເຄິ່ງ 7 ແຮງເຄິ່ງ. ເອີ ພິສູດໄດ້ ພິສູດຄວາມລັກໄດ້ ເພາະວ່າຕອນທີ່ ປີທີ່ສາວຕຸກກັບບ່າວດອນເອົາກັນໃໝ່ໆ ກໍຊື້ລົດຄັນນີ້ເລີຍພີ່ນ້ອງ 10 ກວ່າປີນະ 12 ປີ 12 ປີ ເພາະວ່າເອມมี่ກໍ 13 ແລ້ວ 12 ຊິເຂົ້າ 13 ແລ້ວພີ່ນ້ອງ. ພິສູດໄດ້ວ່າຂອງໄທເຂົາດີສ່ຳໃດ ຕັ້ງແຕ່ຊື້ມາຊິເຂົ້າ 11 12 ຊິເຂົ້າ 12 13 ປີແລ້ວພີ່ນ້ອງ ຍັງບໍ່ເຄີຍຜ່າຈັກຈັກເທື່ອເດີ. ກໍຊິມີສ້ອມແປງບ້າງເລັກໆນ້ອຍໆເນາະພີ່ນ້ອງເນາະ ແຕ່ບໍ່ກ່ຽວກັບຈັກ ຈະກ່ຽວກັບພວກສາຍພານ ຊ່ວຍພວກເບກ ພວກໄອ້ອາໄຫຼ່ຂ້າງນອກມັນເນາະພີ່ນ້ອງ ບໍ່ກ່ຽວກັບຈັກ. ແຕ່ວ່າຈັກເພິ່ນນີ້ຍັງດີ 100% ເດີພີ່ນ້ອງ ທົນທານໄດ້ໃຈເລີຍ ແບກຫາມໜັກສ່ຳໃດກໍບໍ່ຂ້ອງບໍ່ຄາເດີພີ່ນ້ອງ. ນີ້ ຄູໂບຕ້າສະຫຍາມຂອງເຮົາ ຍາມໄຮ່ຍາມນາກໍຄືສູ້ບໍ່ຖອຍ ຍາມຂົນເຂົ້າຂົນນ້ຳກໍແບກ ແກ່ແບບບໍ່ຖອຍເລີຍພີ່ນ້ອງ ໃຊ້ໄດ້ແບບເຕັມທີ່ເລີຍ. ນີ້ ອັນນີ້ນະ ທີ່ມັນເກົ່າກະ ມັນກະຊິກ່ຽວກັບການເວລາແດ່ ແລ້ວກະກ່ຽວກັບຄົນດູແລແດ່ເນາະພີ່ນ້ອງເນາະ. ເພາະວ່າຕອນແຕ່ກ່ອນນະ ຕອນທີ່ອັນທັງສາວຕຸກ ແລ້ວກະທັງສາວຫຼ້າ ກະຍັງພາກັນຫາເງິນຢູ່ປະເທດໄທ ກະຊິມີແຕ່ພໍ່ຂອງສາວຕຸກ ແລ້ວກະນ້ອງຊາຍອີກສອງຄົນເນາະພີ່ນ້ອງເນາະ. ທາງໄອ້ນ້ອງຊາຍກະ ເຂົາກະຊິບໍ່ຄ່ອຍທະນຸຖະໜອມປານໃດເນາະພີ່ນ້ອງ ກະສົມກັບຜູ້ຊາຍຫັ້ນລະ ສົມກັບຜູ້ຊາຍ ແລ້ວກະບໍ່ມີຜູ້ຄຸມນຳເນາະພີ່ນ້ອງ. ເຂົາເຈົ້າກະດູແລຢູ່ ແຕ່ກະດູແລບໍ່ທົ່ວເຖິງປານໃດເນາະພີ່ນ້ອງເນາະ. ມັນກະຊິມີບາງຢ່າງທີ່ຫັກໄປບ້າງ ເພໄປບ້າງ ຕາມການເວລາເນາະພີ່ນ້ອງ. ແຕ່ວ່າຕອນນີ້ກະພາກັນມາດູແລ ມາຂັບເຂົາ ມາໃຊ້ງານເຂົາ ເຮົາກະມາຄ່ອຍດູແລໄປທີລະຢ່າງເນາະພີ່ນ້ອງເນາະ. ຫາກວ່າມາດູແລໄປທີດຽວ ໃຫ້ມັນສວຍງາມໄປທີດຽວ ມັນກະຊິເບິດເງິນຫຼາຍຢູ່ເດີນີ້. ແຕ່ກະ ເຮົາກໍຕ້ອງຄ່ອຍດູແລໄປທີລະເລັກທີລະໜ້ອຍເນາະພີ່ນ້ອງເນາະ. ນີ້ ສາວຕຸກກະມາຣີວິວລົດໄຖ ລົດໄຖນາ ໂຄ່ງດາວດິນ ໂຄ່ງດາວດິນເດ້ ດາວບິນ ດາວບິນ. ສາວຕຸກກະມາຣີວິວລົດໄຖນາສະຫຍາມຄູໂບຕ້າເນາະພີ່ນ້ອງເນາະ. ເປັນລຸ້ນທີ່ເກົ່າແກ່ແຕ່ທົນທານເນາະພີ່ນ້ອງເນາະ ເປັນຂອງໄທ 100% ເນາະພີ່ນ້ອງ. ຄອບຄົວສາວຕຸກນະ ມັກຂອງໄທ ຮັກປະເທດໄທ ແລ້ວກະຮັກຄົນໄທເນາະພີ່ນ້ອງ. ຂະໜາດຂອງໃຊ້ຂອງສອຍ ອີ່ຫຍັງກະຊ່າງ ອີ່ຫຍັງກະຊ່າງ ຕ້ອງເນັ້ນຂອງໄທເນາະພີ່ນ້ອງ. ເຖິງຈະເສຍເງິນແພງ ແຕ່ເຮົາເສຍເທື່ອດຽວຈົບເນາະພີ່ນ້ອງເນາະ. ນີ້ຟັງຈາກສຽງກະຮູ້ແລ້ວ ສຽງຍັງນຸ້ມຢູ່ເດີພີ່ນ້ອງ ຍັງນຸ້ມແບບໃຊ້ງານໄດ້ແບບສະບາຍໃຈເລີຍພີ່ນ້ອງ. ນີ້ ຂອງໄທລາວ. ໂອເຄ ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ສາວຕຸກກະມາຣີວິວລົດໄຖນາໃຫ້ພໍ່ແມ່ພີ່ນ້ອງເບິ່ງເດີ ວ່າຄັນນີ້ກະຄືຂອງໄທເນາະພີ່ນ້ອງເນາະ. ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.